ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືຫຼາຍຄົນສົງໄສແມ່ນວ່າເປັນຫຍັງ ຄືຊ່ວງນີ້ຄືບໍ່ເຫັນເຮັດຄລິບເປັນຫຍັງເລີຍເນາະ, ຄືຕ້ອງບອກເລີຍວ່າ ຢູ່ໃນ ສປປ ລາວ ນະຕອນນີ້ເນາະ ມັນຄືມີຝົນຕົກຖະຫຼົ່ມມາເປັນ 4-5 ວັນເນາະ, ລຽນຕິດກັນຈົນບໍ່ມີມື້ເຊົາ. ມື້ນີ້ກໍເປັນຫາກໍເຊົາມື້ກີ້ນີ້ ແລ້ວກໍມີແດດອອກໜ້ອຍໜຶ່ງ ແລ້ວກໍເສັ້ນທາງກໍຈະແຫ້ງໜ້ອຍໜຶ່ງແລ້ວທຸກຄົນ. ຕອນນີ້ຄືຍ້ອນຝົນຕົກເນາະ ຕົກໜັກແບບວ່າບໍ່ມີມື້ເຊົາເລີຍ ປະມານ 4-5 ມື້ລຽນຕິດເລີຍ ຈົນຮອດມື້ນີ້ເນາະ. ມື້ນີ້ກໍຍັງຕົກໜ້ອຍໜຶ່ງ ແຕ່ວ່າຕອນແລງນີ້ເຊົາແລ້ວ. ເຮົາກໍເລີຍວ່າມີໂອກາດດີໆ ເຮົາຊິເຂົ້າໄປໃນເມືອງ ຄືເຮົາຊິເຂົ້າໄປໃນເມືອງກໍຕໍ່ເມື່ອ ຊິເຂົ້າໄປໃນເມືອງກໍຕໍ່ເມື່ອວ່າມີພວກອັນແຟັບສະບູມີຫຍັງ ຢາສີຟັນມີຫຍັງໝົດ ຈຶ່ງເຂົ້າໄປເນາະ. ສຳລັບຂ້ອຍເນາະ ມື້ນີ້ກໍໂອກາດດີໆເນາະ ພໍດີຝົນເຊົາແລ້ວ ເຮົາຊິເຂົ້າໄປຊື້ສິ່ງຂອງທີ່ຈຳເປັນມາໃຊ້ໃນຄອບຄົວ ເວົ້າງ່າຍໆເນາະ ກໍຄື ໂອເຄ ຕອນນີ້ເຮົາຊິໄປກັບເຈົ້າຕົວນີ້ ນີ້ຢູ່ທາງຫຼັງເຫັນບໍ່ ຝົນຕົກ. ໂອເຄທຸກຄົນ ຕອນນີ້ເຮົາກໍມາເຖິງຕະຫຼາດເມືອງເມິງເນາະ. ເມືອງເມິງຈະເປັນເມືອງໜຶ່ງທີ່ຂຶ້ນກັບແຂວງບໍ່ແກ້ວເນາະ. ຢ່າງທີ່ຫຼາຍຄົນຮູ້ເນາະ ຊ່ວງນີ້ເປັນຊ່ວງທີ່ລະດູຝົນ ແລ້ວກໍຝົນຕົກມາປະມານ 3-4 ມື້ລຽນຕິດກັນ ແລ້ວກໍເຮົາບໍ່ໄດ້ອອກໄປໃສ ກໍເລີຍວ່າຖືໂອກາດນີ້ມາຕະຫຼາດນີ້ເນາະ. ນີ້ກໍຈະ ສ່ວນຫຼາຍກໍຄົນໃນເມືອງນີ້ຈະຮູ້ຈັກກັນໝົດ. ໂອເຄທຸກຄົນເນາະ ໂອເຄ ເຮົາຊິຊື້ຂອງໄປເລື້ອຍໆເນາະ. ເຮົາຈະຊື້ສິ່ງຂອງທີ່ຈຳເປັນ ແຕ່ວ່າພວກນີ້ເຮົາກະໄດ້ຊື້ ເພາະວ່າຊ່ວງນີ້ບໍ່ໄດ້ອອກໄປໃສທຸກຄົນ. ໂດຍທົ່ວໄປແລ້ວ ສຳລັບຄົນລາວເຮົາເນາະ ຖ້າເວລາເຫັນກ້ອງນີ້ຈະແບບຈະເຂີນອາຍແດ່ເນາະ ແຕ່ວ່າຢ່າງທີ່ຮູ້ເນາະ ຢູ່ໃນເມືອງນີ້ຈະຮູ້ຈັກຢູ່ແລ້ວ ເພາະວ່າຈະເຫັນຄົນບ້າໆແບບຂ້ອຍນີ້ ເຫັນເດີນໄປໆມາໆຢູ່ແລ້ວນະ ເວລາຈັບກ້ອງໄປໆມາໆເນາະ. ໂອເຄເນາະ. ຊີ້ນໝູ. ຕົວໃຫຍ່ ໄດ້ຈັບອັນນີ້ ຕົກປາ. ຄືພວກປາ ພວກໝູ ແມ່ນຫຍັງກໍສ່ວນຫຼາຍເຂົາກໍຈະນຳເຂົ້າມາແຕ່ພຸ້ນແຫຼະເນາະທຸກຄົນເນາະ ແຕ່ຫ້ວຍຊາຍ ແຂວງບໍ່ແກ້ວ. ເພາະວ່າອັນນີ້ຈະເປັນເມືອງນ້ອຍໆໜຶ່ງ ປະຊາກອນກໍບໍ່ຄ່ອຍຫຼາຍ ປະມານ ສະເລ່ຍແລ້ວປະມານໝື່ນປາຍຄົນເນາະ ເປັນສະຖິຕິປີ 2014. ໄດ້ຫຼາຍຢູ່ອີ່ແມ່. ເບິ່ງໃຫ້ອີ່ແມ່ໄດ້ປາໂຕໜຶ່ງກ່ອນ. ລູກຢູ່ໃສ? ຢູ່ໂພນສະຫວ່າງນີ້ນີ້. ໄດ້. ມັນກິນແຕ່ເຫຍື່ອມັນເນາະ. ເຮົາຊິລຸ້ນໄປນຳແມ່ວ່າເພິ່ນຊິໄດ້ຈັກໂຕເນາະ. ເພາະເຫັນຢູ່ແຄມທາງແລ້ວກໍເລີຍຖ່າຍ. ວິຖີຊີວິດບ້ານໆ ຢູ່ບ້ານນອກບ້ານນາກໍປະມານນີ້ແຫຼະທຸກຄົນ. ຍາມຝົນຍາມຈັ່ງນີ້ກໍຫາກິນຕາມທຳມະຊາດແຫຼະ. ນີ້ເສັ້ນທາງ ເສັ້ນທາງຈະເປັນດິນແດງຢ່າງທີ່ບອກໄປ. ເວລາຝົນຕົກແລ້ວຄ່ອນຂ້າງລຳບາກ ລຳບາກພີ່ນ້ອງເອີຍ. ມັນກໍຫາກິນຢູ່ຫວາ ກິນເຫຍື່ອມັນນະ. ມັນກິນເຫຍື່ອ ມັນກໍໄດ້. ໄດ້ລະ ໂຕ. ໂອ້ຍ ກິນແລ້ວ. ນີ້ໆໆ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ກັບມາເຖິງບ້ານແລ້ວເນາະ. ນີ້ເຮົາກໍໄປຊື້ຂອງ ຂອງກິນແດ່ ຂອງໃຊ້ແດ່ເນາະທຸກຄົນເນາະ. ນີ້ແຫຼະທຸກຄົນ ຢູ່ບ້ານນອກບ້ານນາກໍປະມານນີ້. ຂຶ້ນຊື່ວ່າເປັນເມືອງນີ້ເນາະ ແຕ່ວ່າມັນກໍເປັນເມືອງບ້ານນອກໆ ເມືອງໜຶ່ງ ເມືອງນ້ອຍໆ ເມືອງໜຶ່ງທີ່ຂຶ້ນກັບແຂວງບໍ່ແກ້ວເດີ ສຳລັບເມືອງທຸກຄົນເນາະ. ໂອເຄທຸກຄົນ ສຳລັບຄລິບນີ້ກໍເປັນຄລິບບ້ານໆເນາະ ໃຫ້ແບບສື່ໃຫ້ເຫັນເຖິງແບບວິຖີຊີວິດບ້ານໆ ຊ່ວງຝົນຕົກແບບນີ້ເນາະ. ຖ້າໃຜມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ແລ້ວກໍຂໍຝາກ FC ທີ່ເຂົ້າມາໃໝ່ເນາະ ຖ້າບໍ່ເປັນການລົບກວນເນາະ ກະລຸນາກົດຕິດຕາມໃຫ້ແດ່ເນາະ. ໂອເຄ ສະບາຍດີ.